ແຊບໆ ພີ່ນ້ອງ. ແກງປາທູໃສ່ຜັກຄະ ແລ້ວກະໝາກບວບເນາະ. ຊ່ວງນີ້ກໍຢາກເບິດແລ້ວເດ້ເນາະ ຜັກຄະເນາະ. ຖ້າແຕ່ເກົ່າມັນລວກກິນແລ້ວລະ ລວກກິນເນາະ ໃສ່ນ້ຳປາແດກນະ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງ ຢູ່ເຮືອນເນາະ. ມາກໍພໍດີຢາກເຂົ້າພີ່ນ້ອງເອີຍ ເຮົາກໍຢາກເຂົ້າ ແລ້ວກໍຊິມາເຮັດກິນໃສ່ໝໍ້ໄຟຟ້າມື້ນີ້ກະ ແບບມັນຈັ່ງທັນໃຈເນາະ. ພໍດີອ້າຍເກັ່ງເພິ່ນນະພີ່ນ້ອງ ໄປຂຸດຈິລໍເນາະ ຢູ່ເຮືອນແມ່ຕູ້ຄຳ ເພິ່ນໄດ້ແລ້ວກໍບໍ່ຫຼາຍປານໃດ ຮອດບໍ່ 20 ປາຍໂຕນະ 20 ປາຍ. ຊິເອົາມາຂົ້ວພີ່ນ້ອງ ແລ້ວກໍຊິມີອັນແກງປາທູນຳເນາະ ແຕ່ເຮົາຊິມາຂົ້ວຈິລໍກ່ອນ. ອັນນີ້ເຮົາຊິແກງອັນປາທູໃສ່ໝາກບວບ ແລ້ວກໍມີຜັກຄະ. ໃຜເຄີຍກິນແດ່ພີ່ນ້ອງ ແຊບ ເຄີຍເຮັດກິນເນາະແຕ່ເກົ່າກະ. ອັນນີ້ກໍເປັນອັນແປ້ງນົວ ໃສ່ຫຼາຍກໍແຊບຫຼາຍເດ້ພີ່ນ້ອງ. ຂົ້ວກ່ອນ. ບໍ່ໃສ່ນ້ຳມັນບໍ່ຈັກໜ້ອຍໜຶ່ງ? ໃສ່ບໍ່? ເຮົາວ່າຂົ້ວໄປກ່ອນຈັ່ງໃສ່ເລີຍ. ມັນແຫ້ງພຸ້ນລະຈັ່ງໃສ່. ແມ່ນ ຖ້າມັນສຸກກ່ອນເນາະ. ໃບຂີ້ຫູດກໍບໍ່ມີເນາະ. ແມ່ນ ໃສ່ແຕ່ ຄ່ຳເລີຍ ອັນນ່າ ຕົ້ນຕະໄຄກໍພໍ. ແຖວນີ້ບໍ່ມີຄົນຂາຍກໍໄດ້. ແມ່ນ ມີແຕ່ເອົາມາປູກ ຢູ່ຕະຫຼາດແລກໄກ. ຂົ້ວຫຼາຍໆໂຕເຕີບເລີຍພີ່ນ້ອງນີ້ ຖ້າໄປຂຸດຍາມເວັນນັ້ນໄດ້ຢູ່ ຖ້າເຮົາມີເວລາໄປເນາະ. ມື້ກ່ອນກໍຂຸດໄດ້. ແມ່ນ ໄດ້ຫຼາຍໂຕເຕີບເນາະ. 30 ໂຕມື້ນັ້ນນະ. ເອົາໄປໃຫ້ ຂຸດຄາວດຽວ. ແມ່ນ ມື້ນີ້ເອົາມາກິນເອງມື້ນີ້. ກິນທຸກມື້ເລີຍວະ. ມື້ນີ້ເພິ່ນຄິດຢາກ ພີ່ນ້ອງກໍເລີຍແບບໄປຫາອັນຂຸດ. ອັນນີ້ຊິເປັນໝາກບວບ ແຕ່ວ່າໝາກບວບແບບວ່າມັນແກ່ແລ້ວຫັ້ນນະ ພໍດີແຊບເລີຍຊ່ຳນີ້ນະ. ເຮົາກໍປອກກາບເອົາ. ແມ່ນ ເຮົາປອກກາບເອົາ ແລ້ວອັນນີ້ຍອດຊະອົມພີ່ນ້ອງ ໄວ້ໃນຕູ້ເຢັນ. ປາທູນີ້ກໍຊື້ໄວ້ ແລ້ວກໍແບບຢ້ານບໍ່ມີເວລາໄປຫັ້ນນະ. ປາທູກໍຊິລາຄາບໍ່ແພງເດ້ພີ່ນ້ອງ ໂລໜຶ່ງປະມານ 40 ພັນນີ້ນະ ບໍ່ຮອດ 100 ບາດຊ້ຳ. ແຕ່ວ່າເພັດໝູນີ້ຊິແພງເນາະ. ແຕ່ລະມື້ກະຈັກຊິກິນຫຍັງແຫຼະ ກິນແບບອາຫານທຳມະຊາດເນາະ. ຂົ້ວໜ້ອຍໜຶ່ງກ່ອນເນາະ. ມື້ອື່ນກໍວ່າຊິເລາະຂຸດຢູ່ອ້ອມເຮືອນນະ. ແມ່ນ ແຕ່ວ່າ ຫຼາຍລະ ເຫັນຫຼາຍຢູ່. ພໍໄດ້ກິນຢູ່ດອກ. ອັນນີ້ກໍໄປທາງເຮືອນແມ່ເຖົ້າຄຳກໍເລີຍຂຸດເລີຍ ເນາະ. ອັນນີ້ເນາະ. ຊິໄດ້ເບິ່ງດູ. ໂຕໃຫຍ່ໆເລີຍພີ່ນ້ອງ ໂຕໃຫຍ່ເນາະ. ຂົ້ວໃຫ້ມັນສຸກກ່ອນ ໃສ່ນ້ຳມັນໜ້ອຍໜຶ່ງເນາະ ຈັ່ງແຊບ. ນີ້ມີປາທູ ແລ້ວກະອັນປາທູ ໝາກບວບກັບຜັກຄະ ພີ່ນ້ອງ ແຊບໆ. ເຮົາຊິມາແກງເນາະ ຖ້າອ່ອມຕ້ອງໃສ່ເຂົ້າເບືອພີ່ນ້ອງ ແຕ່ອັນນີ້ເຮົາເອີ້ນວ່າແກງ. ຂົ້ວຈິລໍ ເຮົາໃສ່ນ້ຳມັນແຫຼະພີ່ນ້ອງ ບາດນີ້ເນາະ. ດຽວຊິມາອັນອ່ອມປາທູ ແກງປາທູໃສ່ໝາກບວບອີກ. ໄດ້ 20 ປາຍໂຕພີ່ນ້ອງເອີຍ ພໍດີແຊບຊ່ຳນີ້ເນາະ. ຂຸດຄາວດຽວ. ແມ່ນ ດຽວຈັ່ງຊິມາແກງປາທູເພີ່ມ. ຊິມາຕຳໝາກເຜັດຖ້າພີ່ນ້ອງ ເຮົາຊິຕົ້ມນ້ຳຮ້ອນກ່ອນເນາະ ໃຫ້ນ້ຳຮ້ອນຈັ່ງເອົາປາລົງ. ເຮົາຊິຕຳໝາກເຜັດໃສ່ເນາະ ໃສ່ໝາກເຜັດດິບກະແຊບຄືກັນ ແກງປາທູກະບໍ່ໄດ້ກິນນີ້ກະດົນເຕີບແລ້ວນີ້ເນາະ. ສ່ວນຫຼາຍກະເຮົາໄປທາງນອກ ບໍ່ໄດ້ຄ່ອຍໄດ້ເຮັດ ໄປກະຊິກິນອາຫານແນວອື່ນ ແກງໜໍ່ໄມ້ ຕຳໝາກຫຸ່ງ ກິນຄືກັນ ປີ້ງປານິນອີ່ຫຍັງເນາະ. ກຳລັງຄົນກ່ອນຈັ່ງໃສ່ເນາະ. ຄົນແລ້ວພີ່ນ້ອງ ເຮົາຊິເອົາປາທູລົງໄປເລີຍເນາະ. ເຮົາລ້າງຮຽບຮ້ອຍແລ້ວ ປາທະເລ ເຮົາຫັ່ນໆ ເປັນຊິ້ນເປັນຊິ້ນແບບນີ້ເນາະ ຈັ່ງແຊບ. ຊິເອົາເຜັດໃສ່ເລີຍເນາະ ຈັ່ງນົວໆ. ມີປະມານຫ້າໂຕນີ້ແຫຼະພີ່ນ້ອງ ແຕ່ວ່າໂຕນ້ອຍເນາະ ກໍເລີຍວ່າໃສ່ເບິດເລີຍ. ຖ້າກິນບໍ່ອັນນັ້ນກໍໄວ້ກິນມື້ອື່ນ. ດຽວຈັ່ງຊິມາໃສ່ໝາກບວບອີກ ໃຫ້ຟົດກ່ອນໜ້ອຍໜຶ່ງ. ນີ້ຟົດເລີຍພີ່ນ້ອງ ເຮົາຊິເອົາອັນໝາກບວບລົງໄປເລີຍເນາະບາດນີ້ ເພາະວ່າປາທູນີ້ຊິສຸກງ່າຍພີ່ນ້ອງ ບໍ່ຄືປາຢ່າງອື່ນ ເປັນໝາກບວບ ກໍໃສ່ປາແດກເນາະ ທີ່ຂາດບໍ່ໄດ້ ແກງຫັ້ນນະພີ່ນ້ອງ ຕ້ອງໄດ້ໃສ່ ເພາະວ່າເພື່ອຄວາມແຊບ. ນີ້ກໍເປັນປາແດກ ໃສ່ແກງໜໍ່ໄມ້ຫຍັງນີ້ແຫຼະເນາະ ປາແດກອັນນີ້ແຫຼະແຊບ. ໃສ່ຫຼາຍດຽວຊິເຄັມ. ຕົບທ້າຍເຮົາກໍຊິໃສ່ອັນຍອດຊະອົມແກ່ໆ ພີ່ນ້ອງເອີຍ ຢູ່ໃນຕູ້ເຢັນນີ້ແຫຼະ ຕັ້ງແຕ່ຊ່ວງອັນແກງໜໍ່ໄມ້. ທາງເຮົາເພິ່ນເອີ້ນຫຍັງ? ເອີ້ນຜັກຫຍັງ? ຜັກຂະ. ເອີ້ນແບບ ບາງຄົນເພິ່ນໝິ່ນນະ ເພິ່ນບໍ່ມັກ. ແມ່ນ ເພິ່ນກໍວ່າເໝັນເນາະ ແຕ່ທາງອັນໃຕ້ເພິ່ນຊິເອີ້ນອີ່ຫຍັງ? ຜັກເນົ່າ ຜັກອີ່ຫຍັງນີ້ເພິ່ນເອີ້ນເນາະ. ຜັກເນົ່ານີ້ນະ. ເອີ ແຕ່ທາງບ້ານເຮົາກໍເອີ້ນແນວນີ້ ຜັກຂະທາງເຮົາ. ນີ້ພີ່ນ້ອງ ແຊບເລີຍ ແບບນີ້ກໍມັກເນາະ. ອັນນີ້ເຮົາບໍ່ໄດ້ຕັດ ເພາະວ່າເຮົາຊິໄວ້ຮູດເນາະ ມັນຊິຮູດບໍ່ໄດ້ ຖ້າວ່າເຮົາຕັດອອກນະ ໄວ້ໃນຕູ້ຈົນຫ່ຽວໝົດເລີຍ. ຊິໄວ້ໃສ່ຕອນສຸດທ້າຍ ແລ້ວກໍກິນເລີຍ ພໍດີປົງກິນເລີຍເນາະ. ມີແຕ່ອັດໄວ້ໃຫ້ມັນຟົດກ່ອນບາດນີ້. ໃສ່ໝາກບວບລົງໄປແລ້ວ. ພີ່ນ້ອງເອີຍ ບາດນີ້ໃສ່ຜັກຂະລົງໄປແລ້ວ. ແກງປາທູພີ່ນ້ອງ ແຊບໆນຳກັນເດີ. ແກງປາທູໃສ່ອັນໝາກບວບ ແລ້ວກໍຜັກຂະເນາະ. ໃຜເຄີຍເຮັດກິນແດ່ພີ່ນ້ອງ? ປົກກະຕິກໍເຄີຍກິນຕະຫຼອດເນາະ ແຕ່ວ່າບໍ່ໄດ້ຄ່ອຍອັນຢູ່ເຮືອນ ຄືຍາມເວັນກໍແບບໄປທາງນອກ ແລ້ວກໍບໍ່ໄດ້ຄ່ອຍເຮັດກິນຊ້ຳຊ່ວງນີ້. ແຊບໆ ເບິ່ງເຮົາຊິມາຊິມກ່ອນ. ແຊບແລ້ວ ແຊບແລ້ວ. ມາພີ່ນ້ອງ ແຊບໆນຳກັນເດີ. ລົງມືເລີຍພີ່ນ້ອງ ບາດນີ້ເນາະ. ມາຕັກໃສ່ຖ້ວຍຕົວນີ້ເນາະ. ຮຽບຮ້ອຍພີ່ນ້ອງ ບາດນີ້ຕັກເລີຍເນາະ. ມາກິນເຂົ້າພີ່ນ້ອງ ຕັກກ່ອນເດີ. ມີຂົ້ວຈິຫຼໍ່ນຳເນາະມື້ນີ້. ກິນສອງຄົນເດີພີ່ນ້ອງເອີຍ ໄປວຽກເນາະ. ໃຜກະ ຄຸນຍາຍເພິ່ນນະເບິ່ງໜັງພີ່ນ້ອງ ຊ່ວງນີ້ກະຄືເກົ່າ ກິນເນາະ ເພາະວ່າເຮົາມາກະບໍ່ຕົງເວລາຫັ້ນນະ. ບາງທີເພິ່ນກະຊິກິນກ່ອນ ທາງອ້າຍເພິ່ນກະໄປວຽກເນາະ ບໍ່ໄດ້ຄ່ອຍຢູ່ດອກ ບາງທີກະໄດ້ກິນ ຈົ່ງໄວ້ໃຫ້. ມີຂົ້ວຈິຫຼໍ່ອີກ ລົງໄປສອງຄົນ. ແມ່ນ. ມາ ມາພີ່ນ້ອງເດີ ກິນເຂົ້ານຳກັນເດີ. ໂດຍ ສະບາຍດີພີ່ນ້ອງເດີ ໂດຍ ກິນເຂົ້າແລງນຳກັນ. ກິນເຂົ້ານຳກັນເນາະ. ຂົ້ວຈິຫຼໍ່ມາກໍພໍແຕ່ກິນແລງ. ໄປກິນ. ອ່ະ ຕິບເຂົ້າຢູ່ກາງ ມັນໄວ້ວາງກາງກໍໄດ້ເນາະ ເພາະວ່າເຮົາກິນເບື້ອງພີ້ ເຮົາກິນເບື້ອງນີ້. ຈົກໄດ້ບໍ່? ໄດ້. ເອົາຊີມນຳ. ຖ້າເຜັດກໍບໍ່ກິນເດີ ເຜັດແຮງເດີ. ເຜັດບໍ່? ທຳມະດາ ກິນໄດ້ຢູ່. ກິນຕອນປາກໍໄດ້ ຢ້ານວ່າເຜັດ. ມັນບໍ່ມີລົດຊາດຈັກບ່ວງຈັກໃດ. ຍ້າຍຖ້ວຍໃຫ້ໄດ້ ເພາະວ່າ ເອີ ຕອນມັນກິນໄດ້ຢູ່. ແມ່ນບໍ່? ກອບເນາະ. ຜັກຂະນີ້ແຊບ. ຊ່ວງນີ້ກໍຢາກເບິດແລ້ວເນາະ ຜັກຂະເນາະ. ເອົາແຕ່ເກົ່າ ເອົາມາລວກກິນແລ້ວລະ. ລວກກິນເນາະ ໃສ່ນ້ຳປາແດກນະ. ແລ້ວຊິ ລວກເປັນນົວປາແດກ ແຊບ. ຖ້າລວກລ້າໆ ມັນຈະແຊບປານໃດ. ໃຜກໍມັກແຕ່ໃສ່ອັນແກງໜໍ່ໄມ້ເນາະພີ່ນ້ອງ ຜັກຂະກໍແຊບໄດ໋. ບໍ່ໄດ້ຂາດ ສາມແຂວງຢູ່ບ້ານ ຂາດຄືວ່າແບບວ່າ ຈັກເຮັດແນວໃດແຫຼະ ເຄີຍກິນແຕ່ໃສ່ຜັກຂະ. ຜັກຂະ ຜັກຂະແຍງ ຜັກອີຫີນນີ້ ສ່ວນຫຼາຍມັນບໍ່ມີ. ມັນບໍ່ໄດ້ໃສ່. ຂະໜາດຜັກຂະແຍງຍັງໄດ້ຊື້ພຸ້ນ. ນັ້ນແຫຼະ. ໃດກໍໄປແຕ່ທາງນອກເນາະ ບໍ່ໄດ້ກິນເຂົ້າຢູ່ເຮືອນເລີຍ. ບາງທີກໍກິນຢູ່ ແຕ່ເຮົາກໍບໍ່ໄດ້ເຮັດຄລິບ. ກິໂລກໍຫາກໍຂຸດມາແລ້ວກໍເສຍຂີ້ ແມ່ນ ຂົ້ວເລີຍ. ຢາກເຂົ້າເນາະພີ່ນ້ອງ ຢາກໄດ້ໄວໆ ແບບຢາກກິນໄວກໍເຮັດໃສ່ໝໍ້ເດ້. ແມ່ນ ດັງໄຟເດ້. ແມ່ນ. ຄົນກໍຈະວ່າເບິດຍາມຕົວເນາະ ຊິງຽບໆ ໃນຊ່ວງ ເພິ່ນເວົ້າວ່າຍັງອີກລູກໜຶ່ງພຸ້ນເນາະ. ຍັງບໍ່? ແມ່ນ ລູກສຸດທ້າຍ. ຊິງຽບໆ ແລ້ວຊ່ວງນີ້ກໍເຊົາຕົກກໍຍັງໄຄຢູ່. ຕາມຜູ້ເຖົ້າເພິ່ນວ່າມັນເປັນແວ່ນອອກຮ້ອງຈັບຕາມຕົ້ນໄມ້ ຫຼືວ່າມັນລົງໄປຈອບກິນປາແຖວນັ້ນ ມັນຮ້ອງນະ ເບິດຝົນ. ແບບມັນຊິຫົວລົມອອກຫັ້ນນະ ກໍແມ່ນຕາມເພິ່ນຢູ່ເດ້. ຄືຊິແມ່ນເບິດແລ້ວລະ ໃກ້ຊິເບິດລະ ມາກໍນຳບາດກໍເບິດລະ ຊິບໍ່ແຮງດອກ. ໄປມີແຕ່ພາຍຸເນາະ ສ່ວນຫຼາຍກໍ ເພາະວ່າເຫັນນົກເປັນແວ່ນອອກແລ້ວວ່າ ມື້ນັ້ນລະ ຕອນແລງນະ ລົມແທ້ລົມວ່າ ອູກໆໆ ແບບລົມຫຼວງນະ. ກໍມື້ນີ້ກໍໄປຂຸດໄດ້ຫຼາຍເຕີບ ກໍຂາຍເນາະ ໄດ້ 40 ບໍ່? 40 ພັນມັນຕາຍ ໄດ້ 40 ພັນກີບ ພີ່ນ້ອງ ບໍ່ຮອດ 100 ບາດ. ຄັນບໍ່ຕາຍກໍຊິໄດ້ຫຼາຍກວ່າຫັ້ນ ເພາະວ່າເຮົາປະໄວ້ແລ້ວມັນຄ້າງຄືນເນາະ ມັນເຕັງກັນ. ແຕ່ວ່າໃສ່ນ້ຳມັນລົດກັນ ທ່ຽວໄດ້ສອງສາມມື້ພຸ້ນແຫຼະເນາະ ຖ້າເຮົາໄປບໍ່ໄກນະ. ໄປຂຸດກະໝ່ອງດິນເລິກ ດິນແຂງກະເກືອບຊິເຖິງພີ່ນ້ອງ. ແຖວໃກ້ເຮືອນນີ້ດິນອ່ອນ ແລ້ວກະສ່ວນຫຼາຍຊ້ອນສອງຊ້ອນສາມ. ມີຢູ່ນະ ຕາມທີ່ເລາະເບິ່ງຕອນເຊົ້ານະ. ແຕ່ອ້ອມເຮືອນນີ້ກະມີຢູ່. ຄັນມື້ອື່ນຄັນບໍ່ທັນມີວຽກໄປທາງໃດຊິຂຸດເບິ່ງຢູ່. ແຕ່ວ່າໄດ້ຢູ່ເນາະ ໄດ້ຫຼາຍໂຕເຕີບອັນນີ້ກະ. ແຊບ. ກໍບໍ່ໄດ້ເຜັດເນາະ. ທຳມະດາບໍ່ໄດ້ໃສ່ເຜັດ. ມີຜັກກັບນຳ ມັນອອກກັບມີແຕ່ຕົວແມ່ໄຂ່ ຕົວຜູ້ວ່າຕົວນີ້ນະ ຕົວແມ່ໄປໃສ ກິນແລ້ວບໍ່? ກິນແລ້ວ ຕົວມັນໄຂ່. ແຊບ. ແຊບບໍ່? ແຊບ. ບໍ່ໄດ້ກິນປາທູດົນລະ ແຊບດີ. ບໍ່ໄດ້ເຮັດໃຫ້ກິນເນາະ. ມັນຈະໄປກິນທາງນອກ. ບໍ່ໄດ້ເຮັດໃຫ້ກິນເລີຍຕິ. ປາທູກໍແຊບແລ້ວພີ່ນ້ອງ ດົນໆເທື່ອໜຶ່ງ. ເພິ່ນຂາຍຢູ່ຮ້ານນະ ໂຕລະ 6-7 ພັນກີບ. ມັນຊື້ມາເຮັດກິນເອງກໍຖືກ. ແມ່ນ. ຄັນແບບປາທຳມະຊາດແບບເພິ່ນຢູ່ໃນທົ່ງນາແບບຫຍັງ ເພິ່ນດູດຕາມລຸ່ມຕາມໜອງນະແພງ. ແບບວ່າຄັນຄືປາເພິ່ນລ້ຽງບໍ່ນັ້ນກໍຊິຖືກ ປາດຸກກໍຊື້ໜ້ອຍໜຶ່ງໄດ້ຫຼາຍເຕີບ. ຄັນແບບເປັນປາແບບທຳມະຊາດນີ້ກໍຊິ ໂອ້ ແພງເຕີບນະ ຊື້ກໍໄດ້. ຊາຍຢູ່ແຖວ ຂະໜາດຢູ່ທາງນອກໆນີ້ກໍຍັງໂລໜຶ່ງກໍຍັງ 70-80 ແລ້ວ. ແພງເນາະປາ. ຢູ່ໃນເມືອງນີ້ຕົກເປັນແສນ ແສນປາຍ. ໄດ້ໜ້ອຍດຽວມັນມາຊື້ ຄັນຊື້ປາດຸກພັນ. ແມ່ນ ແຕ່ບໍ່ແພງ ໄດ້ຫຼາຍ ມັນຫາກລົດຊາດບໍ່ຄືກັນ. ແຊບພີ່ນ້ອງເນາະ ກິນເຂົ້າ ມື້ນີ້ກໍໄດ້ພາກັນເຮັດກິນ ກິນເຂົ້າ ມີຂົ້ວຈິຫຼໍ່ ແລ້ວກໍແກງປາທູເນາະ ໃສ່ຜັກຄະ ຍັງແບບຍັງໃນຕູ້ເຢັນຫັ້ນນະ ກໍເລີຍວ່າເສຍດາຍ ປະໄວ້ຊິຫ່ຽວເບິດແຫຼະ ປາທູກໍຊື້ໄວ້ ດຽວເຮົາໄປຕະຫຼາດແລ້ວກະຊື້ ມັນກໍບໍ່ໄດ້ແພງພີ່ນ້ອງ ພໍໄດ້ມີແນວເຮັດກິນ ຖ້າວ່າມາຄ່ຳກະ ເອົາໄວ້ແກ້ຂັດບາງມື້ ແມ່ນ ທີ່ບໍ່ໄດ້ຫາຫຍັງ ແຕ່ວ່າກິນເຂົ້າຫັ້ນແຫຼະພີ່ນ້ອງ ມື້ນີ້ກໍເຮັດແນວກິນເນາະ ສອງຄົນ ຊ່ວງນີ້ໄປໃສກໍໄປນຳກັນເນາະພີ່ນ້ອງເອີຍ ເປັນໝູ່ກັນ ພໍມີໝູ່ໄປຫັ້ນນະ ວ່າແລ້ວກັນເນາະ. ເພາະວ່າເຮົາກໍໄປຜູ້ດຽວນັ້ນກໍຍາກພີ່ນ້ອງ ຢ້ານຊຸມື້ນີ້ ບ້ານເມືອງປ່ຽນແປງເນາະພີ່ນ້ອງ ບໍ່ຄືເກົ່າຫັ້ນນະ ເຮົາກໍບໍ່ກ້າໄປແດ່ ແລ້ວກໍບໍ່ຮູ້ທາງຊິໄປຜູ້ດຽວເນາະ ຊິວ່າຈັ່ງໃດແຫຼະ ແມ່ນ ທາງອ້າຍເພິ່ນກໍມີວຽກ ແຕ່ວ່າເຮົາຊິໄປນຳອ້າຍກໍບໍ່ໄດ້ເນາະພີ່ນ້ອງ ແຕ່ບັດຊິມີວຽກແຕ່ລະຄົນຫັ້ນນະ ມັກຄົນລະຢ່າງ ເວົ້າກັນເນາະ ແມ່ນ ເຮົາຊິໄປນຳກັນກໍບໍ່ໄດ້ ໄປກໍໄປໄດ້ບາງຍາມ ແມ່ນ ກໍໄປຄືກັນແຫຼະ ຊຸມື້ນີ້ກະ ໄປຫັ້ນໄປນີ້ ໄປນຳກັນ ເຫັນເຈີກັນແຕ່ລະມື້ເນາະ ໄປກະ ຕ່າງຄົນຕ່າງມີວຽກໃຜວຽກມັນ ຄືວ່າ ແມ່ນ ເຮົາກະມີທາງໄປແລ້ວກະໄປ ແມ່ນ ມັກຫາຢູ່ຫາກິນໄປນຳເນາະ ແຕ່ລະມື້ກະ ຫາປາໜໍ່ໄມ້ກະໄປນຳກັນ ແມ່ນ ອີ່ມຄັກແລ້ວພີ່ນ້ອງ ອີ່ມແລ້ວບໍ່? ເຂົ້າໜຽວ ໂດຍ ມີແຕ່ວ່າເຮົາກໍຊິຂໍຈົບຄລິບໄປກ່ອນເດີພີ່ນ້ອງເດີ ກິນເຂົ້າ ກິນໃຫ້ອີ່ມໆເນາະ ໂດຍ ມີແຕ່ວ່າຊິຂໍຈົບຄລິບກ່ອນ ອືດເຂົ້າກ່ອນໄດ໋ເນາະ ເປັນຈັ່ງໃດແຫຼະ ແຂນເຂົ້າ ກໍຊິຂໍລາໄປກ່ອນເດີພີ່ນ້ອງເດີ ບາດນີ້ເນາະ ຖ້າພົບພໍ້ຄລິບໜ້າພຸ້ນແຫຼະ ໂດຍ ຈັ່ງໃດກໍຝາກກົດໄລກົດແຊກົດຕິດຕາມພວກເຮົາສອງຄົນແດ່ເນາະ ໂດຍ ເພື່ອເປັນກຳລັງໃຈເຮັດຄລິບອອກມາ ໂດຍ ເອົາຄລິບນີ້ລາໄປແລ້ວເດີພີ່ນ້ອງເດີ ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງ.